ຊ່ວງນີ້ເປັນລະດູການຈູດໄຮ່ນະ ຈູດສວນ. ຂ້າພະເຈົ້າເຫັນແລ້ວ ໂອ້ ມີຄວາມເຈັບປວດຫຼາຍເນາະ. ຂ້າພະເຈົ້າຄິດວ່າພວກເຮົາຄວນຫຼຸດຜ່ອນເນາະ ການຖາງປ່າເຮັດໄຮ່ ໂດຍສະເພາະແມ່ນໄຮ່ເຂົ້າເນາະ ໄຮ່ສາລີນະ ໃນຂົງເຂດທົ່ວປະເທດ. ຫຼາຍກວ່າໝູ່ຊິແມ່ນພາກເໜືອ ພາກກາງເນາະ. ເຊິ່ງປັດຈຸບັນຂ້າພະເຈົ້າຄິດວ່າບໍ່ໄດ້ມີຄວາມຫຍຸ້ງຍາກສະຫຼັບຊັບຊ້ອນເນາະ ໃນການຫຼຸດຜ່ອນການຖາງປ່າເຮັດໄຮ່ນີ້ ພວກເຮົາມີວິທີການຫຼາຍຢ່າງເນາະ. ເຊັ່ນວ່າປັດຈຸບັນນີ້ແມ່ນທາງສະມາຄົມນັກທຸລະກິດໜຸ່ມແຂວງຫົວພັນເນາະ ແລ້ວກະສະພາອຸດສາຫະກຳ ແລະ ການຄ້າແຂວງຫົວພັນ ເຊິ່ງເຮັດໄດ້ດີຢູ່ ກໍຄືວ່າສົ່ງເສີມການປູກພືດໄຊໂກະເນາະ ເຊິ່ງເປັນຢາພື້ນເມືອງ ປະເພດຢາພື້ນເມືອງສົ່ງອອກໄປປະເທດຍີ່ປຸ່ນເນາະ ແລ້ວກະປູກໄມ້ຊາກເນາະ ເພື່ອເອົາໃບມັນເນາະ ສົ່ງອອກຕ່າງປະເທດ ເພື່ອໄປເປັນພາຊະນະໃຫ້ກັບໂຮງແຮມ ພາຊະນະ ອັນນ່າ ຮ້ານອາຫານເນາະ ພາຊະນະອາຫານໃຫ້ກັບໂຮງແຮມຫ້າດາວ ຫຼືວ່າໂຮງແຮມຫຼູຢູ່ຕ່າງປະເທດ. ແລະ ອີກປະເດັນໜຶ່ງທີ່ສຳຄັນເນາະ ຂ້າພະເຈົ້າຄິດວ່າທາງພາກລັດຮ່ວມກັບບັນດາສະມາຄົມທຸລະກິດເນາະ ໂດຍສະເພາະແມ່ນສະມາຄົມນັກທຸລະກິດໜຸ່ມເນາະ ແລະ ສະພາອຸດສາຫະກຳ ແລະ ການຄ້າ ສືບຕໍ່ເນາະ ຕິດຕໍ່ພົວພັນກັບສາກົນເນາະ ອົງການສາກົນ ໂດຍສະເພາະແມ່ນໂຄງການຄາບອນເຄຣດິດເນາະ ຫຼືວ່າເວົ້າງ່າຍໆກໍຄືໂຄງການເກັບເງິນຢູ່ເທິງອາກາດເນາະ ເກັບເງິນຢູ່ເທິງອາກາດ ຕາມທິດທາງໂລກສີຂຽວເນາະ ກໍຄືວ່າເປັນການສ້າງເນາະ ສ້າງແຫຼ່ງອົກຊີໃຫ້ກັບໂລກເນາະ. ເຮົາກໍຈະສາມາດ ຖ້າມີໂຄງການນີ້ເກີດຂຶ້ນ ເຮົາກໍສາມາດເອົາເງິນຈາກຕົວຄາບອນເຄຣດິດນີ້ເນາະ ໄປທົດແທນໃຫ້ປະຊາຊົນ